ໃນວັນທີ 3 ເມສາ 2026 ນີ້, ຄະນະຜູ້ແທນຂັ້ນສູງແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍມີສະຫາຍ ຫງວຽນ ວັນເຟືອງ ກຳມະການສູນກາງພັກ, ເລຂາພັກແຂວງ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມເພື່ອອວຍພອນການນຳພັກລັດແຂວງບໍລິຄຳໄຊ ໃນໂອກາດປີໃໝ່ລາວ ພຸດສັກກະລາດ 2569 ແລະ ຮ່ວມກອງປະຊຸມຂັ້ນສູງລະຫວ່າງສອງແຂວງ ໂດຍຈັດຂຶ້ນທີ່ຫ້ອງຮັບຮອງ ແລະ ຫ້ອງປະຊຸມເບີ 2 ຂອງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ. ຝ່າຍແຂວງບໍລິຄຳໄຊ ນຳໂດຍສະຫາຍ ປະລິນຍາເອກ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ ເປັນຫົວໜ້າຄະນະ ພ້ອມດ້ວຍບັນດາສະຫາຍໃນການນຳຂັ້ນສູງຂອງແຂວງເຂົ້າຮ່ວມ. ໃນໂອກາດນີ້, ສະຫາຍ ຫງວຽນ ວັນເຟືອງ ໄດ້ຕາງໜ້າຄະນະພັກອຳນາດການປົກຄອງແຂວງກວາງຈິ ກ່າວອວຍພອນໄຊອັນປະເສີດມາຍັງສະຫາຍ ເລຂາພັກແຂວງບໍລິຄຳໄຊ ແລະ ບັນດາສະຫາຍການນຳຂອງແຂວງ ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ແລະ ປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊທຸກຊັ້ນຄົນ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມຜາສຸກ ທັງຊີວິດສ່ວນຕົວ, ຄອບຄົວ ແລະ ມີຄວາມເບີກບານມ່ວນຊື່ນກັບການສະເຫຼີມສະຫຼອງປີໃໝ່ລາວ ພຸດສັກກະລາດ 2569. ໃນນາມຕາງໜ້າການນຳແຂວງບໍລິຄຳໄຊ, ສະຫາຍ ສອນທະນູ ທຳມະວົງ ໄດ້ກ່າວສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ການມາຢ້ຽມຢາມອວຍພອນປີໃໝ່ ຮ່ວມປະຊຸມຂັ້ນສູງລະຫວ່າງສອງແຂວງໃນຄັ້ງນີ້. ຖືໂອກາດນີ້ຝາກຄວາມຢ້ຽມຢາມຖາມຂ່າວ ແລະ ອວຍພອນໄຊ ຜ່ານບັນດາສະຫາຍດັ່ງກ່າວໄປຍັງຄະນະບໍລິຫານງານພັກແຂວງ, ສະມາຊິກພັກ, ພະນັກງານ ແລະ ປະຊາຊົນແຂວງກວາງຈິ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກໃນຊີວິດ ແລະ ມີຜົນສຳເລັດໃນໜ້າທີ່ການງານ. ທັງອວຍພອນໄຊໃຫ້ແກ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ ເວົ້າລວມ, ເວົ້າສະເພາະແຂວງບໍລິຄຳໄຊ ແລະ ແຂວງກວາງຈິ ຈົ່ງນັບມື້ນັບໝັ້ນຄົງ, ທະນົງແກ່ນ ແລະ ຍືນຍົງຕະຫຼອດໄປ. ໂອກາດດັ່ງກ່າວກໍໄດ້ລົງນາມເຊັນບົດບັນທຶກສັນຍາການຮ່ວມມືໄລຍະແຕ່ປີ 2026 ຫາ 2030 ຊຸກຍູ້ວຽກງານໂຄສະນາສຶກສາອົບຮົມໃຫ້ພະນັກງານ ແລະ ປະຊາຊົນ, ໂດຍສະເພາະແມ່ນຄົນລຸ້ນໜຸ່ມ ແລະ ເຍົາວະຊົນ ໃຫ້ຮັບຮູ້ກ່ຽວກັບສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ສອງແຂວງຮັກສາລະບອບການພົບປະແລກປ່ຽນອວຍພອນໄຊໄປມາຢ້ຽມຢາມເຊິ່ງກັນແລະກັນ ເມື່ອເກີດໄພທຳມະຊາດ ຫຼື ພະຍາດລະບາດໃນແຕ່ລະປີ. ແຂວງກວາງຈິຈະຊ່ວຍເຫຼືອແຂວງບໍລິຄຳໄຊໃນການບຳລຸງສ້າງພະນັກງານຈຳນວນຫ້າທຶນ ໄປຮຽນພາສາຫວຽດ ແລະ ນັກຮຽນຈຳນວນ 10 ທຶນ ຮຽນວິຊາສະເພາະຢູ່ບັນດາສະຖາບັນການສຶກສາຂອງແຂວງກວາງຈິ. ແຂວງບໍລິຄຳໄຊຈະສົ່ງລາຍຊື່ນັກສຶກສາລົງທະບຽນຮຽນຢູ່ບັນດາສະຖາບັນການສຶກສາຂອງແຂວງກວາງຈິ ພາຍໃນເດືອນ 8 ຂອງທຸກໆປີ ເພື່ອໃຫ້ແຂວງກວາງຈິຂຶ້ນແຜນການຊ່ວຍເຫຼືອກໍ່ສ້າງໃນສົກຮຽນນັ້ນໆ. ສອງແຂວງໄດ້ຕັ້ງໜ້າຊຸກຍູ້ການຮ່ວມມືທາງດ້ານການຄ້າ, ການທ່ອງທ່ຽວ ແລະ ອື່ນໆ, ສົ່ງເສີມ ແລະ ສ້າງເງື່ອນໄຂໃຫ້ບັນດາວິສາຫະກິດເຂົ້າມາລົງທຶນການຜະລິດ, ດຳເນີນທຸລະກິດໃນຂົງເຂດຕ່າງໆທີ່ສອດຄ່ອງກັບທ່າແຮງ ແລະ ກຳລັງຄວາມສາມາດຂອງແຕ່ລະແຂວງ. ນອກຈາກນັ້ນ, ສອງແຂວງເຫັນດີສົ່ງເສີມໃຫ້ມີການຮ່ວມມືໃນຂົງເຂດອື່ນໆທີ່ສອດຄ່ອງກັບຄວາມຕ້ອງການ ແລະ ຄວາມສາມາດຂອງແຕ່ລະຝ່າຍ. ໃຫ້ກຽດລົງນາມເຊັນບົດບັນທຶກການຮ່ວມມືໃນຄັ້ງນີ້, ຝ່າຍແຂວງບໍລິຄຳໄຊ ໂດຍແມ່ນທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ ແລະ ຝ່າຍແຂວງກວາງຈິ ລົງນາມໂດຍແມ່ນທ່ານ ຫວງ ນາມ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປະຊາຊົນແຂວງກວາງຈິ ແລະ ໃນໂອກາດດຽວກັນນັ້ນ, ຫົວໜ້າຄະນະຜູ້ແທນຂັ້ນສູງແຂວງກວາງຈິ ຍັງໄດ້ມອບເງິນຈຳນວນ 300 ລ້ານດົງໃຫ້ແຂວງບໍລິຄຳໄຊຕື່ມອີກ.